ຂອບສະໜາມທ່ານຜູ້ຊົມຜູ້ບັນຍາຍ. ສ່ວນສະໂມສອນປິ່ນແກ້ວຊຸດສີຟ້າ ບຸກຈາກຂົວມະຫາຊາຍ ຫຼືວ່າບຸກຈາກໃຕ້ໄປເໜືອ ອັນນັ້ນຄືສະໂມສອນປິ່ນແກ້ວ 2010 1 ປະຕູຕໍ່ 0 ໃນເຄິ່ງເວລາທີ 1 ຈາກການຍິງຂອງໝາຍເລກ 7 ພູວຽງ. ຈາກການຍິງຂອງສຸພັນເນາະ ຂໍອະໄພ. ໜຶ່ງປະຕູນີ້ກໍບໍ່ຫ່າງສຳລັບກອງພົນ ພຽງປະຕູດຽວເນາະ ຊີ້ບອກຫຍັງບໍ່ໄດ້ວ່າເສັ້ນໄທ ເສັ້ນທາງຍັງ ຂ້າງໜ້າຍັງມີອຸປະສັກ ແລະ ຂວາງໜາມທັງຄູ່. ມາກອງພົນກໍພະຍາຍາມໂຍນເຂົ້າມາໃສ່ ຫາຍກົວເຈັງ ເບີ 17 ຕຳແໜ່ງຮອງດາວຊັນໂວກໍຄືກົວເຈັງເນາະ ເກົ້າປະຕູ. ຖ້າຫາກວ່າກົວເຈັງຢາກເປັນດາວຊັນໂວ ຕ້ອງຍິງອີກປະມານຫົກປະຕູເນາະ ຈັ່ງໄດ້ເປັນດາວຊັນໂວ ເພາະວ່າສອນໄຊ ໝາຍເລກ 19 ຂອງສະໂມສອນທະຫານແຂວງ ຊັດໄປແລ້ວ 14 ປະຕູ. ກົວເຈັງໝາຍເລກ 17 ພຽງແຕ່ເກົ້າປະຕູ. ຈັ່ງຊັ້ນແລ້ວ ຕຳແໜ່ງດາວຊັນໂວ ກົວເຈັງກໍຍັງພໍມີ ແຕ່ວ່າຕ້ອງຍິງຢ່າງໜ້ອຍຫົກປະຕູໃນມື້ນີ້ ຈັ່ງຊິເປັນດາວຊັນໂວ. ສຳລັບລຸ້ນເຍົາວະຊົນກໍໄດ້ໄປຕາມໆກັນໄປເນາະ ລາງວັນຕ່າງໆ ເຊັ່ນທີມມາລະຍາດດີເດັ່ນເນາະ ກອງເຊຍດີເດັ່ນ ຜູ້ຮັກສາປະຕູຍອດຢ້ຽມ ດາວຊັນໂວ ນັກເຕະຍອດຢ້ຽມເນາະ ໄດ້ໄປຄົບແລ້ວ. ຍັງແຕ່ທັງລຸ້ນຊາວໜຸ່ມທົ່ວໄປ ອັນດັບສາມຕົກເປັນຂອງທະຫານແຂວງ ສຳລັບຮອງຊະນະເລີດອັນດັບສາມ. ກອງເຊຍດີເດັ່ນສຳລັບລຸ້ນຊາວໜຸ່ມທົ່ວໄປກໍໄດ້ເປັນຂອງວິທະຍາໄລເຕັກນິກວິຊາຊີບເນາະ. ດາວຊັນໂວກໍເປັນຂອງສອນໄຊ ຖ້າຫາກວ່າເບີ 17 ກົວເຈັງບໍ່ຍິງເຖິງຫ້າ ຫຼື ຫົກໜ່ວຍຂຶ້ນໄປ. ເກີດວ່າຢູ່ໃນເຄິ່ງເວລາທີ 2 ນີ້ ສະໂມສອນກອງພົນທະຫານລາບທີ 5 ກໍຕ້ອງມີຄວາມກະຕືລືລົ້ນຂຶ້ນມາອີກເນາະ ເພື່ອຈະຕີສະເໝີ.